ທົດລອງຝຶກຊ້ອມຮັດແອບປະສານໃຫຍ່ ຢູ່ວິທະຍາຄານນາຍທະຫານບົກກົມມະດຳ ໃນຄັ້ງວັນທີ 4 ຫາ 6 ພະຈິກ 2025 ໃຫ້ການນຳພັກລັດຂັ້ນສູງໄດ້ຮັບຊົມ ເພື່ອຮັບປະກັນຄວາມພ້ອມຮອບດ້ານຂອງກ້ອນກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ເຂົ້າຮ່ວມເດີນຂະບວນສວນສະໜາມໃນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຈະໄດ້ຈັດຂຶ້ນຢ່າງຍິ່ງໃຫຍ່ໃນວັນທີ 2 ທັນວາ 2025 ຢູ່ເດີ່ນພະທາດຫຼວງວຽງຈັນ ຕໍ່ໜ້າຫໍສະພາແຫ່ງຊາດ. 50 ປີແຫ່ງຄວາມພາກພູມໃຈຂອງປະຊາຊົນລາວບັນດາເຜົ່າ ໃນການພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍທີ 2 ທັນວາ 1975 ເປັນວັນເອກອ້າງທະນົງໃຈຂອງປວງຊົນລາວທັງຊາດ. ເຊິ່ງຕະຫຼອດໄລຍະຜ່ານມາ ນັບແຕ່ປະເທດຊາດໄດ້ຖືກກົດຂີ່ຈາກພວກຈັກກະພັດທັງເກົ່າ ແລະ ໃໝ່, ພັກລັດຖະບານ ລວມທັງອະດີດການນຳພັກລັດ ໄດ້ເປັນຄັນທຸງນຳພາປະຊາຊົນລາວບັນດາເຜົ່າ ລຸກຂຶ້ນຕໍ່ສູ້ປົດປ່ອຍປະເທດຊາດ, ຍາດເອົາເອກະລາດ ແລະ ໄຊຊະນະອັນຍິ່ງໃຫຍ່ມາໃຫ້ປວງຊົນລາວ. ຈົນມາຮອດປັດຈຸບັນ, ພັກລັດຖະບານກໍໄດ້ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ໃນນີ້ກອງທັບປະຊາຊົນລາວກໍເປັນກຳລັງຫຼັກແຫຼ່ງໃຫ້ພັກລັດໄວ້ເນື້ອເຊື່ອໃຈໃນການປະຕິບັດສອງໜ້າທີ່ຍຸດທະສາດ. ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ກຳລັງປ້ອງກັນຊາດໄດ້ປະກອບສ່ວນເຂົ້າໃນວຽກງານຕ່າງໆຢ່າງຕັ້ງໜ້າ, ຮັບປະກັນເຮັດໃຫ້ສະພາບມີຄວາມສະຫງົບ, ພ້ອມທັງໄດ້ສຸມໃສ່ການຝຶກຊ້ອມຮັດແອບກ້ອນກຳລັງເຂົ້າຮ່ວມເດີນຂະບວນສວນສະໜາມດ້ວຍຄວາມຮັບຜິດຊອບສູງ. ທຸກພາກສ່ວນໄດ້ກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ຈັດຕັ້ງຮັດແອບຢູ່ວິທະຍາຄານນາຍທະຫານບົກກົມມະດຳ ເພື່ອເອກະພາບຈັງຫວະຄວາມຈົບງາມຂອງກຳລັງປະກອບອາວຸດກອງທັບປະຊາຊົນລາວ. ການຝຶກຊ້ອມຮັດແອບຄັ້ງນີ້, ກະຊວງປ້ອງກັນປະເທດ ກໍຄືກົມໃຫຍ່ເສນາທິການກອງທັບ ໄດ້ມອບໃຫ້ສະແດງເຖິງຄວາມເຂັ້ມແຂງ ແລະ ການເຕີບໃຫຍ່ຂະຫຍາຍຕົວ, ມີມູນເຊື້ອພິລະອາດຫານ ແລະ ມີຜົນສຳເລັດອັນຈົບງາມ. ກົມອົບຮົມກົມໃຫຍ່ເສນາທິການກອງທັບ ໄດ້ສ້າງແຜນການຈັດຕັ້ງຮັດແອບກຳລັງເຂົ້າຮ່ວມເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ເຮົາ ພັນຕີ ຈອມແພງ ພົມເມືອງ ຮອງພະແນກລະບຽບ ກົມອົບຮົມ ກົມໃຫຍ່ເສນາທິການກອງທັບ ຮັບຜິດຊອບຊ່ວຍວຽກເນື້ອໃນ ທັງເປັນຄູຝຶກສວນສະໜາມ, ຜ່ານການຈັດຕັ້ງຮັດແອບດ້ານເຕັກນິກ ການເດີນຂະບວນສວນສະໜາມ ນັບແຕ່ມື້ເລີ່ມຕົ້ນເຂົ້າສູນ ວັນທີ 8 ເດືອນກັນຍາ 2025 ຖືວ່າມາເຖິງປັດຈຸບັນນີ້ ຖ້າຕີລາຄາໃສ່ມາກຜົນໄດ້ຮັບ ການຝຶກຊ້ອມຖືວ່າຢູ່ໃນລະດັບດີ, ແຕ່ວ່າຍັງຈະໄດ້ສືບຕໍ່ຮັດແອບດ້ານເຕັກນິກ ສ່ວນບຸກຄົນ ແລະ ລວມໝູ່ໃຫ້ມັນໄດ້ຕາມທິດຊີ້ນຳຂອງຂັ້ນເທິງ ແຜນການທີ່ໄດ້ວາງອອກ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທຸກພາກສ່ວນທີ່ມີຄວາມຮັບຜິດຊອບ ໄດ້ມີການປະສານເພື່ອເອກະພາບ ແລະ ຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກງານໃນການຮັດແອບສວນສະໜາມໃນຄັ້ງນີ້ ໃຫ້ມີຄວາມໝາຍເລິກເຊິ່ງ, ສະຫງ່າງາມ ແລະ ມີຄວາມເຂັ້ມແຂງສວຍງາມ. ເຮົາ ວ່າທີ່ ຕາເບ ພົມມະວົງ ຕາງໜ້າກ້ອນປ້ອງກັນສູນກາງ ກຳລັງປ້ອງກັນຄວາມສະຫງົບເນາະ ຖືວ່າໄດ້ມາຮັບໃຊ້ໃນກ້ອນກຳລັງສວນສະໜາມ ວັນຄົບຮອບ 50 ປີຂອງວັນຊາດນີ້ ຖືວ່າມີຄວາມພາກພູມໃຈຫຼາຍເນາະ. ແລ້ວກໍນັບແຕ່ນີ້ເປັນຕົ້ນໄປກໍຈະມີຄວາມຕັ້ງໜ້າຝຶກຝົນຕົວເອງຫັ້ນແຫຼະເນາະ ຈົນຮອດມື້ວັນສະເຫຼີມສະຫຼອງພຸ້ນ ໃຫ້ປະສົບຜົນສຳເລັດເທົ່າທີ່ຄວນ. ຄະນະພັກຄະນະບັນຊາແຕ່ລະກົມກອງ ລວມທັງຄະນະຮັບຜິດຊອບການຝຶກຊ້ອມຮັດແອບ ໄດ້ເອົາໃຈໃສ່ຊີ້ນຳນຳພາພະນັກງານນັກຮົບອົບຮົມຮັດແອບຢ່າງເປັນປົກກະຕິ ເພື່ອຝຶກຝົນທາງດ້ານລະບຽບແບບແຜນ, ວິຊາການທະຫານ ແລະ ຝຶກຝົນກຳລັງແຮງກາຍຂອງພະນັກງານນັກຮົບໃຫ້ມີຄວາມຊຳນິຊຳນານ, ກຳໄດ້ເນື້ອໃນບົດຮຽນ, ເຮັດໃຫ້ກົມກອງມີຄວາມເຂັ້ມແຂງ, ກຽມພ້ອມຮັບໃຊ້ໜ້າທີ່ການເມືອງ, ກໍຄືງານສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາມການຈັດຕັ້ງ ແລະ ຂັ້ນເທິງມອບໝາຍໃຫ້ສຳເລັດຢ່າງຈົບງາມ. ສະຫາຍຫົວໜ້າກ້ອນສິບເອກ ບັນດິດ ຈັນທະລາ ນັກຮຽນທະຫານຊາຍແດນ ໄດ້ສະແດງຄວາມພາກພູມໃຈໃນການປະກອບສ່ວນເຂົ້າຮ່ວມຮັບໃຊ້ວັນທີ່ມີຄວາມໝາຍຄວາມສຳຄັນຂອງຊາດວ່າ: ເຮົາເອງຮູ້ສຶກດີໃຈ ແລະ ພາກພູມໃຈເປັນຢ່າງສູງ ທີ່ຄະນະພັກຄະນະບັນຊາໄດ້ມອບໝາຍໜ້າທີ່ໃຫ້ເຮົາເຂົ້າຮ່ວມໃນພິທີກອງກຳລັງສວນສະໜາມກອງທະຫານຊາຍແດນ. ເຮົາເອງຈະຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານການເມືອງຂອງຕົນ ພ້ອມກັບບັນດາສະຫາຍ ທຸ່ມເທແຮງກາຍແຮງໃຈເຂົ້າໃນການຝຶກຊ້ອມແອບ ໃຫ້ມີຄວາມຊຳນິຊຳນານ ແລະ ໃຫ້ມີຄວາມປະສົບຜົນສຳເລັດທຸກໜ້າທີ່ ແລະ ມີຄວາມເຂັ້ມແຂງທຸກປະການ. ຂໍຂອບໃຈ.